ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວພົນໄດ້ມີໂອກາດອອກມາໃນເມືອງເນາະພີ່ນ້ອງເນາະ, ກໍຄືຕົວເມືອງທ່າແຂກຂອງເຮົາເນາະ. ໄດ້ມີເວລາກໍເລີຍມາແວ່ຊື້ຂອງຢູ່ຂອງກິນເມືອເນາະພີ່ນ້ອງເນາະ. ຕອນນີ້ກໍຝົນກໍຕົກແດ່, ຕອນນີ້ອອກມາສາມຄົນເນາະ, ຍ່າງໄປວ່າຊິເຂົ້າໄປເບິ່ງໃນຮ້ານວ່າມີຫຍັງແດ່ເປັນຕາກິນ. ຫຼັກໆກໍຄືຂອງກິນນີ້ແຫຼະເນາະພີ່ນ້ອງເນາະ ທີ່ຂາດໆເຂີນໆ. ກໍແລກໆກໍຊິໄປຊື້ຊີ້ນໝູກ່ອນ, ຫຼັງຈາກນັ້ນກໍເລືອກເບິ່ງອັນໃດເປັນຕາກິນກໍຊິໄດ້ຊື້ເນາະ. ເງິນກໍບໍ່ຫຼາຍດອກ ແຕ່ວ່າໄດ້ມີເວລາເຂົ້າໃນເມືອງ ເຮົາກໍຫາເລາະຊື້ກະເທີນໄດ້ມາເນາະ. ໄປສາມຄົນ ກໍຄືຕອນນີ້ເຮົາກໍໄດ້ເຂົ້າໄປໃນໂຊນຂາຍຂອງເນາະພີ່ນ້ອງເນາະ. ຍາຍເພິ່ນກໍກຳລັງຫິ້ວຖົງເຂົ້າຈີ່ ບອກໃຫ້ບ່າວພົນຊື້ຊ່ອຍ, ບ່າວພົນກໍວ່າ ໂອ້ຍ ບໍ່ມີເງິນຍາຍ, ຖ້າວ່າມີເງິນກໍຊິຊື້ຊ່ວຍເພິ່ນເນາະ. ເງິນບໍ່ຫຼາຍ ໄວ້ຊື້ແນວຢາກໄດ້ກ່ອນເນາະ ຈັ່ງຊິມາຊື້ຊ່ອຍເດີວ່າ. ຕອນນີ້ເຈ້ເພິ່ນກໍໄດ້ຍ່າງນຳໜ້າໄປກ່ອນ, ບໍ່ຮູ້ວ່າເພິ່ນຊິເອົາຫຍັງເດ້. ເຮັດຍ່າງຂະໝົກຂະໝົກ ແຕ່ບໍ່ສົນນຳໃຜເລີຍເນາະ. ບ່າວພົນກໍໄດ້ຍ່າງນຳກົ້ນຕ້ອຍໆ, ເວົ້າງ່າຍໆກໍເປັນຜູ້ຫິ້ວໃຫ້ເນາະ, ເພິ່ນຊິເປັນຜູ້ເຄຍເງິນ ຈ່າຍເງິນໄປຊັ້ນຊະເນາະພີ່ນ້ອງ. ຕອນນີ້ເຮົາກໍໄດ້ຍ່າງເຂົ້າໄປໃນໂຊນຂອງກິນສົດເນາະພີ່ນ້ອງ, ຂອງກິນສົດມີຫຼາຍຢ່າງເລີຍໃຫ້ເລືອກ. ເສຍດາຍແຕ່ບໍ່ມີເງິນເນາະ, ແຕ່ວ່າເງິນຫຼາຍແດ່ກໍມີແຕ່ແນວແຊບໆ. ຕອນນີ້ເຮົາກໍໄດ້ຍ່າງເຂົ້າມາເລິກໆເນາະ, ເຂົ້າໄປໃນໂຊນທີ່ເປັນອາຫານສົດເນາະພີ່ນ້ອງເນາະ, ກໍຄືເນື້ອສັດ ຫຼືວ່າເນື້ອໝູ ເນື້ອງົວ ເນື້ອຄວາຍ ວ່າຊັ້ນແຫຼະເນາະພີ່ນ້ອງເນາະ. ຕອນນີ້ກໍມາຮອດຮ້ານຂາຍກະເປົາ, ບ່າວພົນກໍບໍ່ໄດ້ວ່າຢາກໄດ້ດອກ ແຕ່ວ່າເຫັນມັນງາມກໍເລີຍສະເຫງີະເບິ່ງເນາະ. ແຕ່ຜູ້ສາວກໍມາລັດໜ້າອີກ ກໍບໍ່ຮູ້ແນວຊິເຮັດເນາະ, ບ່າວພົນກໍບໍ່ກ້າຖ່າຍ ຢ້ານໝູ່ຊິເວົ້າແດ່ເນາະ. ຕອນນີ້ບ່າວພົນກໍໄດ້ຍ່າງໄປເລື້ອຍໆພຸ້ນ, ເຈ້ເພິ່ນຍ່າງບໍ່ໄດ້ສົນນຳໝູ່ເລີຍ, ຍ່າງໄປຕ້ອຍໆ ມາຮອດຮ້ານຊີ້ນໝູເນາະ. ນີ້ເນື້ອໝູກໍຊິປະມານນີ້ເນາະພີ່ນ້ອງເນາະ, ມີແຕ່ໂຕງາມໆ, ເສຍດາຍເງິນບໍ່ຫຼາຍ. ພີ້ ອັນນີ້ຈະເປັນໂຄງເນາະ ເປັນໂຊນກະດູກ. ເຂົ້າມາໃນນີ້ຈະເປັນໂຊນກະດູກເນາະພີ່ນ້ອງເນາະ, ກະດູກແລ້ວກະຕີນ, ເວົ້າງ່າຍໆກໍເປັນໂຄງໝູເນາະພີ່ນ້ອງເນາະ, ມັນເປັນກະດູກທາງພີ້. ມັນຈະ ແຕ່ລະຮ້ານບໍ່ຄືກັນເດີພີ່ນ້ອງເດີ, ມັນຈະເປັນແບບໂຊນກະດູກແລ້ວກະເນື້ອເນາະ, ເຂົາຈະແບ່ງແຍກໄປຊັ້ນເນາະພີ່ນ້ອງເນາະ. ຕອນນີ້ເຮົາກໍໄດ້ເຂົ້າມາຮ້ານເຈ້ເພິ່ນ, ເຈ້ເພິ່ນກໍໃຈດີເນາະ, ບ່າວພົນວ່າຂໍຖ່າຍຄລິບໄດ້ບໍ່? ໄດ້ ຮັບປະມູນ ປະມູນໃຫ້ແດ່ເດີ ບ່າວພົນວ່າ. ບ່າວພົນກໍຕອບວ່າ ໂອ້ຍ ປະມູນໃຫ້ກໍມີຄ່າເດ້ເນາະ, ມີຄ່າມີຂາຍພຸ້ນເດ້, ຊີ້ນໝູຈັກຕອນໜຶ່ງບໍ່ ວ່າຊັ້ນ. ບ່າວພົນກໍເວົ້າຫຍອກເນາະ. ນີ້ກໍເປັນເນື້ອໝູ ເປັນຕີນເນາະ, ຕີນໝູ ວ່າງ່າຍໆ. ເຈ້ເພິ່ນກໍໄດ້ເລືອກທາງຫຼັງ, ບ່າວພົນກໍຊິເປັນໂຊນເນື້ອເນາະ. ເຈ້ເພິ່ນວ່າຊິມາເອົາກະດູກໄປຕົ້ມ ວ່າຊິເຮັດເຝີກິນວ່າ, ເຮັດຕົ້ມກະປຽກກິນເນາະພີ່ນ້ອງເນາະ. ແມ່ຄ້າເພິ່ນກໍໃຈດີເນາະ ວ່າຕື່ມໃຫ້, ບ່າວພົນກໍໄດ້ຈັບຖື ເປັນຄົນຖືເນາະພີ່ນ້ອງ. ນີ້ກໍເນັ້ນຊິປະມານນີ້ເນາະພີ່ນ້ອງເນາະ, ຊື້ມາງົບເຮົາບໍ່ຫຼາຍກໍເອົາສ່ຳນີ້ໄປກ່ອນເນາະພີ່ນ້ອງເນາະ. ແຕ່ວ່າເງິນຫຼາຍກໍຊິເອົາເນື້ອຊີ້ນມັນມາກິນເນາະ. ນີ້ເງິນບໍ່ຫຼາຍ ເຮົາກໍຊື້ແນວສົມເງິນ, ຊື້ເກີນງົບບໍ່ໄດ້ເນາະພີ່ນ້ອງເນາະ. ນີ້ຈະເປັນໂຊນຂາຍວັດສະດຸ ສິ່ງຂອງ ອຸປະກອນຫຍັງເນາະ, ເຄື່ອງແຕ່ງໜ້າ ຈະເປັນຮ້ານເວບ. ແຕ່ໂຊນນີ້ຈະເປັນຂາຍເຫັດເນາະພີ່ນ້ອງເນາະ. ພີ້ ເຫັດ ມີແຕ່ເຫັດງາມໆ ເຫັດນາງຟ້າພຸ້ນ ຂາຍເປັນສະຫຼອຍ. ແຕ່ເຈ້ເພິ່ນມາຊື້ຈຽວໝູເນາະພີ່ນ້ອງເນາະ, ວ່າອອກແຜນການວ່າຊິຊື້ຂອງກິນມາເຮັດຕົ້ມເຂົ້າປຽກ ຕົ້ມເຝີເນາະພີ່ນ້ອງເນາະ. ເຈ້ເພິ່ນກໍໄດ້ມາຊື້ ເຮົາກໍໄດ້ນຳກົ້ນໄປຕ້ອຍໆ ພີ່ນ້ອງ. ເຮົາກໍບໍ່ຮູ້ແນວຊິຊື້ເນາະ, ມີແຕ່ໄດ້ຖືໃຫ້ເພິ່ນຫັ້ນລະ. ຕອນນີ້ຫຼັງຈາກຊື້ຮຽບຮ້ອຍແລ້ວ ກໍຊິຫາເບິ່ງເສັ້ນເຝີເນາະ, ແຕ່ເພິ່ນກໍໄດ້ເລາະເບິ່ງ ເທື່ອມີແນວຢາກໄດ້ກໍເພິ່ນວ່າຊິເອົາ, ແຕ່ວ່າບ່າວພົນກໍໄດ້ຕອບວ່າ ໂອ້ຍ ເງິນບໍ່ຫຼາຍເດີເຈ້ ຊື້ຫຍັງກໍເບິ່ງງົບແດ່ເດີວ່າ. ນີ້ຈະເປັນໂຊນຜັກໂປ ຜັກສົດ ຜັກງາມ ເນື້ອໝູອີກເນາະ ທາງນີ້ກໍໄດ້. ໂຊ ໂຊນເນື້ອໝູຫຼາຍເນາະ. ນີ້ເຈ້ເພິ່ນກໍໄດ້ມາເລືອກເສັ້ນເຝີເນາະ ເຝີ ເອົາເມືອຕົ້ມເຂົ້າປຽກ ຕົ້ມເຝີເນາະພີ່ນ້ອງເນາະ. ມີແຕ່ເສັ້ນງາມໆ ກໍໄດ້ຊື້ໄດ້ເລືອກ ບ່າວພົນກໍໄດ້ຖ່າຍເບິ່ງ ຣີວິວໃຫ້ແມ່ຄ້າໄປພ້ອມ ຖ່າຍໄປນຳເນາະ. ບ່າວພົນກໍໄດ້ເປັນຜູ້ຖືເນາະ. ຕອນນີ້ເຈ້ເພິ່ນວ່າຊິເອົາຫຍັງອີກຕໍ່ ບ່າວພົນກໍໄດ້ຕອບວ່າ ໂອ້ຍ ແລ້ວແຕ່ເຈົ້າເດີ ບ່າວພົນຊື້ບໍ່ເປັນ ມີແຕ່ຊິເປັນຜູ້ຫິ້ວໃຫ້ເນາະພີ່ນ້ອງເນາະ. ນີ້ໂຊນໝາກໄມ້ ຂອງກິນຫຼາຍ. ຕອນນີ້ເຮົາກໍໄດ້ຍ່າງໄປເນາະ ບ່າວພົນກໍມີແນວຢາກໄດ້ສິ່ງໜຶ່ງເນາະ ກໍຄືເກີບ ແລ້ວເຮົາກໍຊິໄປຊື້ເຄື່ອງຕໍ່ເນາະພີ່ນ້ອງເນາະ. ຕອນນີ້ກໍເຈ້ເພິ່ນກໍໄດ້ນຳທາງໄປເນາະ ຖາມວ່າຊິໄປໃສ ໂອ້ຍ ເຈັບທ້ອງວ່າ ໄດ້ພາເພິ່ນໄປສົ່ງເຂົ້າຫ້ອງນ້ຳ. ຕອນນີ້ເຈ້ເພິ່ນຟ້າວເນາະ ເຈັບທ້ອງວ່າຊັ້ນ. ເຮົາກໍໄດ້ຍ່າງໄປນຳກົ້ນເພິ່ນ ເພິ່ນວ່ານັ່ງຖ້າຢູ່ນີ້ເດີ ບ່າວພົນກໍໄດ້ເວລານັ່ງຖ້າເພິ່ນເນາະ ສັກຄາວເນາະ. ຂອງທີ່ໄດ້ກໍຊິປະມານນີ້ເນາະ ມີເນື້ອໝູ ເຝີ ແລ້ວກໍຫຼາຍຢ່າງເນາະ ໝາກໄມ້ກໍມີເນາະ ກໍຄືໝາກອາໂວກາໂດເນາະ ບ່າວພົນມັກກິນເນາະ ກໍເລີຍໄດ້ຊື້ເມືອກິນເນາະ. ຕອນນີ້ເຈ້ເພິ່ນກໍໄດ້ເຂົ້າຫ້ອງນ້ຳ ເຮົາກໍໄດ້ຖ້າເດ້ ເພິ່ນກໍໄດ້ຍ່າງອອກມາເນາະ ຍ່າງອອກມາ ເຮົາກໍຊິໄປຕໍ່ເລີຍ ກໍຄືໄປຮ້ານໂທລະສັບ ບໍ່ແມ່ນໄປອອກໂທລະສັບໃໝ່ເດີພີ່ນ້ອງເດີ ຢ່າເຂົ້າໃຈຜິດ ບໍ່ວ່າບ່າວພົນບໍ່ມີເງິນເນາະ ກໍຄືມາອອກສາຍສາກໃໝ່ ອອກສາຍສາກໄວ້ກ່ອນນະພີ່ນ້ອງເນາະ ເພື່ອມີເງິນເທື່ອໜ້າກໍຊິເອົາໜ່ວຍມັນ ຊື້ສາຍສາກມັນກ່ອນຕອນນີ້. ຕອນນີ້ກໍບອກໃຫ້ເຈ້ເພິ່ນເຂົ້າໄປເລືອກ ເພິ່ນຖາມວ່າລຸ້ນໃດດີ ໂອ້ ບ່າວພົນກໍວ່າລຸ້ນໃດກໍດີ ຂໍແຕ່ລາຄາມັນແພງ ດີເບິດ. ແຕ່ເຈ້ເພິ່ນກໍໄດ້ເລືອກ ເລືອກບໍ່ພໍກໍໃຫ້ບ່າວພົນເລືອກຕື່ມ ບ່າວພົນກໍໄດ້ວ່າເອົາໂຕ 5A ມັນຈະສາກເຂົ້າໄວເນາະ. ຕອນນີ້ເພິ່ນກໍໜ້າຊິໄດ້ໂຕຖືກໃຈແລ້ວເນາະ ແລ້ວກໍຊິໄດ້ເອົາໂຕນີ້ເນາະພີ່ນ້ອງເນາະ. ບ່າວພົນກໍເບິ່ງຕູ້ ມີແຕ່ຕູ້ງາມໆ. ຫຼັງຈາກຊື້ສາຍສາກແລ້ວເປັນທີ່ຮຽບຮ້ອຍ ກໍຊິໄດ້ພາກັນເມືອເນາະພີ່ນ້ອງເນາະ ຍ່າງໄປກັບຄືນໝ່ອງເຮົາເຂົ້າມາ. ແຕ່ໂຊນທາງຫຼັງກໍເປັນໂຊນເສື້ອຜ້າເດີພີ່ນ້ອງເດີ. ຕອນນີ້ເຮົາກໍຊິໄດ້ຍ່າງອອກເມືອເນາະ ຫຼັງຈາກເອົາສາຍສາກໄດ້ແລ້ວ ຊື້ແລ້ວເນາະພີ່ນ້ອງເນາະ ກໍຊິໄດ້ຍ່າງເລາະ. ເພິ່ນຖາມບ່າວພົນວ່າ ເອີ ຊິຊື້ຫຍັງແດ່ ເຈົ້າບໍ່ຢາກໄດ້ຫຍັງແດ່ວ່າ ບ່າວພົນກໍຕອບ ເອີ ເຮົາຍັງຢາກໄດ້ເກີບເນາະພີ່ນ້ອງເນາະ. ຕອນນີ້ເຮົາກໍຊິໄດ້ໄປເລາະໂຊນເກີບ ໄປຊື້ເກີບເນາະພີ່ນ້ອງເນາະ. ຫຼັງຈາກໄປເລື້ອຍໆ ກໍຊິໄດ້ເລາະເບິ່ງໂຊນເກີບ ທີ່ບາງເທື່ອມີເກີບທີ່ເຮົາຢາກໄດ້ເນາະພີ່ນ້ອງເນາະ. ນີ້ມັນຈະເປັນໂຊນເສື້ອຜ້າເນາະພີ່ນ້ອງເນາະ ໂຊນເສື້ອຜ້າ ງາມເລີຍ ເສຍດາຍແຕ່ບໍ່ມີເງິນເນາະພີ່ນ້ອງເນາະ. ນີ້ຈະເປັນໂຊນເກີບ ຕອນນີ້ລູກຄ້າກໍໄດ້ເອີ້ນຊື້ຊ່ອຍແດ່ອ້າຍ ໂອ້ ບໍ່ມີເກີບໂຕຖືກໃຈ ບ່າວພົນກໍບອກບໍ່ມັກເນາະ. ແຕ່ກໍຍ່າງໄປຈະມີໂຊນໜຶ່ງເນາະ ເພິ່ນພາໄປວ່າໂຕນັ້ນໂຊນເດັດ ເພິ່ນວ່າມີແຕ່ໂຕງາມໆ. ບ່າວພົນກໍໄດ້ນຳກົ້ນເຈ້ເພິ່ນ ຕອນນີ້ມາຮອດແລ້ວເນາະ. ຕອນນີ້ເຫັນໂຊນຂາຍເຄື່ອງນຸ່ງເຂົ້າໂຮງຮຽນເນາະ ຄິດຮອດຕອນຍັງຮຽນເນາະ ໄດ້ມາເລາະຊື້ ແມ່ພາຊື້. ບ່າວພົນກໍໄດ້ຍ່າງນຳກົ້ນເຈ້ ຕອນນີ້ໜ້າຊິຮອດໂຊນທີ່ເຮົາຢາກໄດ້ແລ້ວເນາະ ເກີບມີແຕ່ໂຕງາມເນາະ. ບ່າວພົນກໍໄດ້ເຂົ້າໄປເລືອກ ຕອນນີ້ເຮົາກໍໄດ້ຊື້ເລືອກຮຽບຮ້ອຍເນາະ ແລ້ວເຈ້ເຈົ້າຂອງຮ້ານກໍເຂົ້າໄປເອົາໃຫ້. ຕອນນີ້ເຮົາກໍຊິໄດ້ອອກເມືອເນາະ ຫຼັງຈາກຊື້ແລ້ວ ຫຼັງຈາກເມືອກໍໄດ້ມາແວ່ແນວກິນ ກໍຄືແນວກິນແຊບໆເນາະ. ຕອນນີ້ບ່າວພົນກໍໄດ້ຊື້ຮຽບຮ້ອຍ ໄດ້ປິດຄລິບພຽງເທົ່ານີ້ເນາະພີ່ນ້ອງ.